ຊິອອກໄປອັນນ່າ ຄາເຟອາມາຊອນຢູ່ນີ້ເທົ່າໃດນີ້? ຢູ່ອັນໂຮງແຮມນີ້. ເອີ ໂຮງແຮມ 20 ພັນ. 20 ພັນ ໂອເຄ. ຢູ່ແຄມຂອງນີ້ເນາະ ສວນເຕົ້ານີ້ເນາະ. ຢູ່ອັນ ຢູ່ບ່ອນໂຮງແຮມອັນ ຣິວາວຽງຈັນນະ ຮູ້ບໍ່? ມັນຢູ່ຊື່ເລີຍ. ຂອບໃຈເດີ. ຈ້າງລົດມາຈາກໂຮງໝໍມະໂຫສົດ ມາຫາ The Riva Hotel ເພິ່ນເອົານຳ 20 ພັນກີບ. ພີ່ນ້ອງມາຈາກອາເມລິກາ ເມືອງເຟຣສໂນ ລັດຄາລິຟໍເນຍ ເພິ່ນກຳລັງຊິພາກັນອອກໄປທ່ຽວ. ເຈົ້າຂຶ້ນໄປເອງກໍໄດ້. ໂອເຄ. ເມື່ອວານນີ້ເດ້ ໄດ້ມານັ່ງລົດນຳອັນນ່າ ນຳພີ່ນຳນ້ອງເນາະ. ເພິ່ນມາແຕ່ອັນນ່າ ໃສເກາະ ເມືອງເຟຣສໂນ ລັດຄາລິຟໍເນຍເນາະ. ອັນນັ້ນແຫຼະ ກັບເມືອງ LA ມາຈາກ LA ນຳ ກັບເທັກຊັສ. ເທັກຊັສ. ໂອ້ ເທັກຊັສກໍມີ. ອ່າຮະ. ໂອ້ ນີ້ໆ ເທັກຊັສແມ່ນແຫຼະ. ເທັກຊັສ ເທັກຊັສ ເທັກຊັສສອງຄົນ. ເທັກຊັສ. ໂອ້ ສະບາຍດີ. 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 I'm Joe. Daniel. Daniel. Already. ໂອ້ ມາແຕ່ເທັກຊັສເນາະ. ມາຈາກເທັກຊັສ. ເມືອງໃດ? ເມືອງມາເຄນີ. ມາເຄນີ. ມາເຄນີ ເທັກຊັສ. ມາເຄນີ. ໂອ້ North of Dallas, about North of Dallas. 30 miles. ວ້າວ ນີ້ເປັນລູກຜູ້ນີ້. ໂອ້ ເປັນລູກຜູ້ນັ້ນ. ເອີ ອັນນີ້ກໍບໍ່ໂຕກາແຕ້ວ. ມີຄົນເຟຣສໂນ ຄົນເທັກຊັສກັບ LA. ບໍ່ໂຕກາແຕ້ວ. ເອີ ປະຕູຫັ້ນ ອັນນັ້ນແມ່ນຂອງໃດຂອງເຄື່ອງຫຍັງ. ສະບາຍດີ. ສະບາຍດີ. ອັນນີ້ມາແຕ່ໃສເນາະ? ມາຕັ້ງແຕ່ຊີມີວາເລ. ບໍ່ແມ່ນ LA. ໂອ້ ຊີມີວາເລ. ເອີ ຊີມີວາເລ. ຊີມີວາເລ. ເອີ. ໂອ້ ເວນທູຣາຄາວນີ ບໍ່ແມ່ນ LA. ໂອ້ ເວນທູຣາຄາວນີເນາະ. ເອີ ມາທ່ຽວເມືອງລາວ. ໂອ້. ໂອ້ຍ ອາຫານດີຫຼາຍ ມື້ຄືນນີ້ກິນຫຼາຍໂພດ ເມື່ອຍ. ໂອ້ ມານຳກັນເບິດວະນີ້? ເອີ ມານຳກັນເບິດ ແປດຄົນ. ແປດຄົນເນາະ. ໂອ້ ຍົນລຳດຽວຊື່ ຍົນລຳດຽວກັນ. ເອີ ແກ້ງດຽວກັນ. ມາຂຶ້ນຢູ່ LA ນະເນາະ. ເອີ ຂຶ້ນຢູ່ LA. ໂອ້ ໂອ້ ນາງແກ້ວສີ ແລ້ວກໍນາງຈັນສີ ນາງວີນາ ນາງແອນ ນາງ ຍິນດີທີ່ໄດ້ຮູ້ຈັກເບິດທຸກຄົນເດີ. ໂອເຄ. ມື້ນີ້ກໍຊິໄດ້ພາກັນເດີນທາງໄປທ່ຽວນຳກັນເນາະ. ເອີ. ສາມມື້ເດີ. ເອີ ຮະ? ສາມມື້ເດີ. ສາມມື້ພຸ້ນນະ? 3 days. ໂອ້ ພາສາ 3 days. ອັນນັ່ງຢູ່ສຸດເພິ່ນກໍຊິເປັນນ້າສາວເນາະ. ເພິ່ນກໍມາຈາກ ສະບາຍດີ. ມາຈາກເມືອງເຟຣສໂນ ຄາລິຟໍເນຍ. ເອີ ນ້າສາວຄົນບ້ານນອກ. ເອີ ຫຼານ ດຽວມັນຈະຊິ ມື້ໃດ ເຮັດໄປເຮັດມາ ເອື້ອຍກັບລູກມາປະດຸສິດ ມື້ໃດ? ຂ້ອຍຫັ້ນນະ ບໍ່ນອນ I don't know. ມາເດີນຍົນນີ້ລະ. ໂອ້ ມາເດີນຍົນ ມາເຮັດຫຍັງນີ້? ຊິມາຊື້ ມາຖາມຊື້ປີ້ຍົນໄປປາກເຊ. ໂອ້ ໄປໃຕ້. ເພາະວ່າໄປແລ້ວກັບມາ ໄປທ່ຽວມື້ນີ້ ແລ້ວກັບມາແລ້ວ. ໂອ້ ມື້ອັນນ່າ ວັນທີ 7 ກໍຊິໄປໃຕ້ບັດນັ້ນນະ. ໂອເຄ. ມາຖາມເບິ່ງລາຄາປີ້ຍົນເນາະ. ອ່າຮະ ວ່າຊື້ໄດ້ບໍ່ຫັ້ນນະ. ຊື້ລາຄາຈັ່ງໃດ? ເອົາ ຊິລົງວະນະ. ເອົາ ເອົາ ບໍ່ລົງ ເພິ່ນຊິລົງໄດ້. ໂດຍ ໂດຍ. ໄປ. ໂອ້ ເພິ່ນມາແວ່ສະໜາມບິນວັດໄຕ ເພາະວ່າມີບາງຄົນເນາະ ເພິ່ນກໍຊິໄດ້ອັນນ່າ ໄປທ່ຽວປາກເຊວ່າຊັ້ນ. ປີ້ຍົນໄປປາກເຊລູກ. ຊື້ປີ້ຍົນໄປປາກເຊ. ເອີ. ປີ້ເທົ່າໃດເພິ່ນຂາຍນະ? ຫົກຄົນມີແຕ່ 515 ດອນ. ຫົກຄົນ 515 ດອນ. ເອີ. ໄປ 90 ກວ່າດອນນະ ບໍ່ໄດ້ມີແຕ່ໄປເດ້ ມັນມາຊື້ມາອີກ. ໂອ້. ເອີ ບໍ່ແມ່ນໄປກັບ. ຫົກຄົນ 515 ດອນ. ເອີ ມີແຕ່ໄປ. ໂອ້ ລາວແອລາຍເນາະ. ເອີ. ມັນມາກໍໄດ້ຊື້ໃໝ່. ເອີ. ອໍ ຍ່າງມາ ບັດມາ. ບັດມາບາງເທື່ອຂີ່ລົດເມຕິກັບເນາະ. ເອີ. ເດືອນສອງເດືອນນີ້ໄປ ຂາຍອາຫານ outside. It's like street food. Yeah. There's a lot over here. I know. Everywhere you go ເຕັມເບິດ. Yeah, that's another reason why I like about Laos. Yeah, like, you don't have to cook for yourself at all. Yeah. You don't have to cook. You just, you're hungry, go outside and say, "I want some fish." Just go get fish. Yeah. ນັ້ນແຫຼະ. You ever get a, I guess, do they have Pizza Hut or hamburgers? They got pizza, hamburgers, but like if you ever got a craving for one just out of a, ເຄີຍກິນແລ້ວບໍ່? Yeah. Yeah. Oh, you had some over here? Yeah, I had it like maybe a week ago. ເປັນຈັ່ງໃດ? The pizza is pretty good, yeah. Oh, really? Yeah. Oh, okay. ແບບວ່າ ວ່າຊິກິນ ວ່າຊິຊີມຢູ່ຫາກ ຢ້ານແບບມັນ ໄປສີຫອມ It's a Italian restaurant. Oh, ຢູ່ໃສ? Pizza is really good. Oh, okay. ຢູ່ສີຫອມ. ສີຫອມ. Oh, I don't know where that at. There's only one place. The owner, he's from Italian. Oh, yeah. They And he can speak Lao too. ແມ່ນຫວາ? Oh, pretty good. ສີຫອມ ຢູ່ໃສສີຫອມ? ຢູ່ແຖວອັນນ່າ ໃກ້ຄຽງຂອງຫັ້ນແຫຼະ. Oh, ແມ່ນຫວາ? Oh, we need to go there one day then. Yeah. ເນາະ. Yeah, go try it out. ພາໄປເນາະ ໃຫ້ໂຈ້ພາໄປ ກ່ອນເມືອບ້ານ. Have you visited and commuted, you know, up and down the country of Laos? Yeah. Pretty much? Yeah. Yeah, I've been to a lot of places, but now I'm just staying in one place, you know, in Vientiane. Yeah. And just relax here. Sure. Yeah. Did you go to that Ngam Ngum Lake and go out on that ride out around the lake? Yeah. That was really neat. I thought that was really, Oh, you really went already? Beautiful. I did. Yeah, Oh, it's been wow. years ago. Long time ລະ. Yeah. Long time ago. 2012 or something. Yeah. Wow. How many times you been to Laos? Four? Yeah, three or four times. Can't remember. Yeah. Oh, okay. Yeah, I've been here probably six times. Six times? Yeah. Oh. One time, two time I came with my mom, but he didn't get to come. Oh, okay. He had to work, make money. Yeah. So how you like Laos? What do you think? You know, I love it. I mean, there's a lot of Positive and really negative. Yeah, there's a lot of really good things that I really like about it. I wish they had more of in the United States, you know. Yeah. But Oh, okay. you know, a little bit of good and bad. You know, some things I don't. You know, it's really dusty. It gets really hot here. You know, I don't like that. You know, humidity. Yeah, it's hard. Yeah. Yeah. What? But I like the, you know, street food, the vending, the kids all running and playing together and stuff. You know, now kids just stay on their phone or Xbox or something in their bedroom and they never come out. You know, like when we go out to the villages, you know, the kids are running and playing together. What I remember growing up at in the 70s, I remember that. ບໍ່ມີ. Yeah. Okay. What do you do for a living back in Texas? I'm a technician at a defense contractor. Oh, okay. Yeah. So you guys doing good over there? Yeah, pretty good. Yeah. I've been there for 25 years, I think. Oh, okay. Kind of like Uncle, Aunt and Uncle, they work at Northrop Grumman. Yeah. I think they've been there for 35 years. Bao's been there for like 40 years, so doing good. Oh, okay. I haven't been there that long, but I'm getting there. Yeah. gonna retire there? Probably. 10 more years, I'd like to retire. Possible. 10 more years? Yeah, if possible. Retire and then what you gonna do? Just travel? Probably work part-time, do something, you know, just something to stay busy, but maybe, you know, maybe we'll have more opportunity to travel to Fresno, visit, you know, come over here. Oh, okay. Just depends on how much funding we have, you know, what we can do. Okay. Yeah. Well, you know, welcome to Laos and hope you enjoy your trip. Thank you. We sure do. Yeah. We love it here. So far, so good. I haven't got sick, so Oh, that's good. It's good. It's good to hear. Yeah. Yeah. I think we always enjoy when we come here. Yeah. Yeah. Always have fun. Plus, it's cheap. Yeah. Cheap. And then you don't have to cook. You just go outside, like, what you crave for, you go outside and you buy and you eat. You know what? Actually, Lao cuisine is probably the most flavorful and tastes, you know, is the best. You know, I've been around the world. I was in the military. I've been Japan, South Korea, Australia, Thailand, you know, been to Laos, of course. And I think Thai, I mean, Lao food is probably the best. Yep, I agree with you. Yeah, I agree with you. Yeah. ກິນອາຫານອັນອື່ນກໍບໍ່ທໍ່ອາຫານລາວແລ້ວວ່າ. Yeah. Yeah, it's more flavorful. Yeah, just like what you said, you know, Laos, you know, a lot of things is cheap, you know. Cheap but good, you know, like, the flavor is really good. That's the reason why I'm here, because a lot of things is cheap, you know, cost of living and everything. Yeah. Yeah, because ແລ້ວກໍອາຫານແຊບອີກ. Because, you know, it's affordable here, you know? Yeah. And then to me, I'm thinking like, man, I don't know if I can make a living back in America, because You can make your dollar go a lot further here. Yeah. Oh, yeah. Yeah. ກໍແມ່ນຫັ້ນແຫຼະ. That's why I talk with a lot of people, you know, especially the one that retire with the income of, like, maybe, you know, $600 a month or something. Yeah. You know, ຜູ້ເຖົ້າຄົນລາວ ເງິນເດືອນເພິ່ນບໍ່ຫຼາຍ, you know, 1,000 to 2,000 a month. Yeah. But you can't make a living in the US. Not by yourself, you know, like ຄົນດຽວຫັ້ນນະ. Yeah. ມັນກໍບໍ່ໄຫວແລ້ວຢູ່ເມືອງອາເມລິກາ. ຄັນມາຢູ່ນີ້ yeah. Yeah. It's just like, you know, the housing cost. I mean, how much you guys pay for your house monthly? Oh, a month? Yeah. Probably, I think ours is 2,400, $2,500 a month. 2,500 a month? Mortgage, yeah. Wow. You see, that's why people retire, you know, they get paid only 2,000 a month, you know. But if they come to Laos, it's like, you know, they like high class. Yeah, like, treat like a king. That's high income, yeah. ກໍແມ່ນຫັ້ນແຫຼະ. Yeah. ຊອຍຄົນມາລາວຫຼາຍ. ມັກມາທ່ຽວລາວຫຼາຍ. Yeah. ສະບາຍດີແມ່ປ້າ. ໂຈຫັ້ນ ມື້ເພິ່ນເຮັດສູ່ຂວັນ ເພິ່ນຢາກໄດ້ມາຖ່າຍເສັ້ນອ້າຍແອນະ. ໂອ້ ຕິດຕໍ່ຫາເຈົ້າຢູ່ ອາເປັນແກ້ວຕິດຕໍ່ ອັນ ເພິ່ນເຮັດສູ່ຂວັນ. ເຈົ້າຄືບໍ່ງາມແຕ່ເກົ່າແທ້? ໂອ້ ໂອ້ ງາມແທ້. ເປັນຈັ່ງໃດ ເປັນຝຣັ່ງມ່ວນ? ແລ້ວນາງແສນ ນາງແສນກໍໄປພຸ້ນແລ້ວເດ ຊິໄປສູ່ຂວັນເງິນອາເປັນແກ້ວຫັ້ນເດ. ສູ່ຂວັນນາງລີ. ໂອ້ ລູກອັນນັ້ນ ເບບີເບີດເດ ນາງແສນໄປພຸ້ນ. ເຂົາວ່າຊິບອກກັນ ແລ້ວວ່າຊິຊວນກັນໄປໄດ້. ສະບາຍດີ. ໂອ້ ແມ່ນບໍ່? ຫຼາຍອັນ ນີ້ເພິ່ນຢູ່ຜູ້ດຽວ. ຢູ່ຜູ້ດຽວ. ມາຢູ່ນຳບໍ່ໄດ້ຫວາ? ຮະ? ຫຼັງເກົ່າ ອ້າຍເພິ່ນເປັນລູກຊາຍອີກ ລູກເພິ່ນອ້ອມຢູ່ນີ້ ສາມສີ່ເຮືອນ. ເປັນແນວໃດ ຢູ່ດີມີແຮງ ແຂງແຮງເບິດສູ່ຜູ້ສູ່ຄົນ ສະບາຍດີ. ເຈົ້າ ຢູ່ດີມີແຮງຢູ່. ຈັ່ງໃດເນາະ? ແຍ່ແລ້ວບໍ່? ເຂົາກໍມາຈາກຝຣັ່ງ ເຢຍລະມັນພຸ້ນ. ແມ່ນບໍ່? ໄປ ຢ່າ ໄປເຮືອນລູກສາວ ໄປ 2 ເດືອນ ເຂົ້າໄປນີ້ນະ ເຂົ້າໄປບໍ່ ມັນແມ່ນຟ້າວບໍ່? ຟ້າວໃດ ບໍ່ລະ ສ່ຳນີ້ລະຟ້າວນະ ມັນຊິໄປໄດ້ບ່ອນຢູ່ໃດ? ກໍມານັ່ງມາພີ້ກ່ອນ ເອົາອີ່ຫຍັງກໍເອົາ ເຈົ້າໄປເອົາເງິນໃຫ້ອັນນັ້ນ ເງິນແມ່ປ້າແສງເພັງ ເອົາໄປໃຫ້ແມ່ປ້າແກ້ມຈັນໄວ້ ລືມເງິນເລີຍ ຫຼົງເລີຍ ຫຼົງກັນລະລືມເງິນ ບໍ່ໄດ້ໄປນັ່ງເດ້ ບໍ່ໄດ້ ມັນຟ້າວ ມັນໄດ້ໝ່ອງເດ້ ຊິໄປໄດ້ໝ່ອງ ນັ່ງບໍ່ໄດ້ ເຂົ້າ ໄປແມ່ ໂອ້ ອີ່ຫ້ອງນ້ຳເຕັມ ມັນກໍຈະຫວານ ອັນນີ້ຊິເປັນບ້ານອີ່ຫຍັງນີ້ ບ້ານນີ້ ບ້ານ ໂພນໂຮງຫວາ? No ບໍ່ແມ່ນຫວາ? ບ້ານໂພນສະຫວາດ ໂພນສະຫວາດ ໄປເຂົ້າໃນກະໂພນສີລາຈ້າ ບັກຫຼ້າເອີຍ ບໍ່ຄື ໂອ້ຍ ເຮົາບໍ່ຮູ້ຫຍັງລະເຮົານະ ເອົາ ຫຼານຜູ້ດຽວມັນກະລືມໜ້າລືມຫຼັງບັດນີ້ນະ ມັນກໍໃຫຍ່ຂຶ້ນເດ້ ໃຫຍ່ຢູ່ອາເມລິກາພຸ້ນເດ້ ຮູ້ຫຍັງເດ້ ບໍ່ຮູ້ຫຍັງລະເຮົາ ໂພນສະຫວາດ ເຮົານຶກວ່າໂພນໂຮງຄືກັນ ກະໂພນໂຮງກະກາຍມາແລ້ວ ກາຍມາເນາະ ທາງໂງງເຂົ້າທາງລ້ຽວ ມັນສາມຫຼ່ຽມຫັ້ນເດ້ ຄົນລະບ້ານເນາະ ກາຍບ່ອນອັນໄປຮັບອັນຜູ້ນີ້ມາກະ ໂພນມີບໍ່ ໂພນໂຮງ ກາຍນີ້ໄປນີ້ກະບ້ານນາທອງ ແລ້ວກະບ້ານອັນທາງໄປບ້ານນາເຂືອ ແລ້ວກະໂພນໝີ ແລ້ວກະທ່າລາດ ໂອ້ ກາຍທ່າລາດເຂົ້າເຂື່ອນນ້ຳງື່ມ ຍັງບໍ່ໄດ້ມາບໍ່ນີ້? ຍັງບໍ່ໄດ້ມາທາງນີ້ບໍ່? ອັນ ມາຢູ່ ຫາກເຮົາບໍ່ໄດ້ແວ່ນີ້ ໄປເຂື່ອນນ້ຳງື່ມແລ້ວບໍ່? ໄປແລ້ວ ແນ່ ກໍຊິໄປເຂື່ອນຄືກັນ ມີຫຼາຍບ້ານຫຼາຍ ເຮົາລະບໍ່ຮູ້ຈັກ ອັນນີ້ແມ່ນບ້ານແມ່ເຈົ້ານີ້ ໂອ້ ນີ້ນະ What kind of fruit is that hanging in that tree right there? I don't know, those big gourd looking Oh, that's jackfruit. Jackfruit? Yeah. That's jackfruit? Yeah. Oh, really? Jackfruit. ນີ້ແຫຼະບ້ານແມ່ເຈົ້ານະ ໂອ້ ພໍ່ເຈົ້າເຮັດການຢູ່ເຂື່ອນນ້ຳງື່ມ ກໍມາພໍ້ແມ່ເຈົ້າຢູ່ນີ້ແຫຼະ ບໍ່ ໂອ້ ດຽວນີ້ບ້ານເມືອງປ່ຽນແປງຫຼາຍເນາະ ບໍ່ຄືແຕ່ກີ້ ແຕ່ກີ້ບໍ່ໄດ້ເປັນແນວນີ້ ແຕ່ກີ້ກໍຄືຊິມີແຕ່ໄຮ່ແຕ່ນາແຫຼະເນາະ ແຖວນີ້ເນາະ Oh, your family is a big, big house. Everybody have big. Yeah. Except us. Yeah, except us. We have. Look at their house. Yeah. The one in Vientiane is a bigger house. Yeah. Yeah, we're in America. We have small house. I know, right? Yeah. They're like, oh my gosh. We live in the little shack. Yeah. ນີ້ແຫຼະ ບ້ານຢູ່ປະເທດລາວເນາະ ມີແຕ່ບ້ານຫຼັງງາມໆ ຫຼັງໃຫຍ່ ເຮືອນສອງຊັ້ນ ກໍມີສອງຊັ້ນ ແຕ່ບໍ່ມັກສອງຊັ້ນ ທີ່ນີ້ເຂົາເຈົ້ານິຍົມກັນປູກເຮືອນສອງຊັ້ນ ນີ້ເນາະ ນີ້ແຫຼະບ້ານສະໄຕຢູ່ປະເທດລາວເນາະ ກະເດີ່ນບ້ານເພິ່ນກະມີໝາກມ່ວງຫຼາຍຕົ້ນ. ຫຼາຍຫ້ອງຢູ່ ຫ້ອງນ້ຳນະ ມາໂລດ ແຕ່ກີ້ເຈົ້າຢູ່ໃນ ບໍ່ແມ່ນຢູ່ນອກພຸ້ນຫວາ? ອັນຕະກີ້ຢູ່ໃນບ້ານ ໃນບ້ານ ໃນບ້ານບໍ່ໄດ້ ບ້ານຄື ບ້ານນີ້ກັບບ້ານ ບ້ານນາ ຂວາມືລະຫ້ອງສອງ ເອື້ອຍໄຜ່ກໍມັນເຈັກຊູນເດ້ ບ້ານເຈັກຊູນຢູ່ຫັ້ນ ບ້ານ ໂອ້ ນັ້ນ ຢູ່ໂພນສະຫວາດ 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 ບໍ່ແມ່ນ ອັນເຮົາລະເຂົ້າໄປຢູ່ໂພນສີດາ ຝາກໄປຫັ້ນ ໂອ້ຍ ເພິ່ນຢາກເອົາອ້າຍໂຈມາຖ່າຍ ເພິ່ນຕິດຕາມອ້າຍແອນນະ ຊຸມື້ ຊຸມື້ເພິ່ນເບິ່ງຢູ່ໂທລະທັດ ເພິ່ນຄົນບ້ານນອກ ເພິ່ນເບິ່ງ ໂອ້ຍ ນາງແສນວ່າເຮົາບໍ່ນຶກບໍ່ຝັນວ່າທ້າວໂຈຊິເວົ້າມ່ວນປານນີ້ ເວົ້າເປັນຈັ່ງຊີ້ ເພິ່ນວ່າ ເຫັນບໍ່ນະ ແມ່ນຫຍັງກໍດີເບິດ ທຸກສິ່ງທຸກຢ່າງ ບໍ່ເຫັນແຕ່ໜ້າອ້າຍໂຈ ໄອ້ຄົນບ້ານນອກບໍ່ເຫັນ. ບໍ່ໃຫ້ເຫັນຄົນບ້ານນອກ. ບໍ່. ເຫັນແຕ່ມື້ກິນເຂົ້າກັນນີ້ເດີ ຄຳບັກໃຫຍ່ນີ້ເດີ ຂອງແຊບ. ມາເດີ ກິນກາຟົງກາເຟ ຫຼາຍເທື່ອກ່ອນ ຈັ່ງຄ່ອຍມາຫຼິ້ນມາຢາມ. ໂດຍ ໂດຍ ໂອເຄ ເອົາ ຂອບອົກຂອບໃຈເດີ ເບິດສູ່ຜູ້ສູ່ຄົນ ພີ່ນ້ອງເພິ່ນໄດ້ມາຢ້ຽມມາຢາມໃນພະ ຫຼັງນັ້ນຂອງເອື້ອຍແກ່ນຈັນ ໂອ້ ຂອງດຳ ຫຼັງນັ້ນເອື້ອຍສຸຂຸມ ແລະ ອ້າຍໂຕດມາຢູ່. ໂອ້ ສະໄດ້ຫັ້ນນະ ມີສະໄດ້ ນັ່ງຕຶກເບັດສະບາຍໄດ້ຫັ້ນນະ. ໂອ້ ໂອເຄ ຂ້ອຍບໍ່ຢູ່ ໄປການພຸ້ນ ເມຍກໍໄປນຳ. ໂດຍ ໂດຍ. ໂອ້ ບ້ານເອື້ອຍແກ່ນຈັນຢູ່ນີ້ເນາະ. ແມ່ນ ອັນບ່ອນຫັ້ນລະແມ່ນຮ້ານຂາຍເບຍເພິ່ນ ອັນເຂົ້າມາຫັ້ນ. ໂອ້ ແຕ່ເມຍເພິ່ນບໍ່ຢູ່ ລະໄດ້ປິດ. ໂອ້ ປິດຮ້ານ ລະລຸ່ມຫັ້ນເຮືອນເພິ່ນ ຫ້າຫຼັງນະ ຢູ່ກັນຢູ່ນີ້. ຫ້າຫຼັງຢູ່ນີ້. ແມ່ນ. ໂອ້ ແກ່ນຈັນນີ້ນະ ອ້າຍທອງດຳ ຂອງນາງແສນ ຂອງເອື້ອຍສຸກ ແລ້ວກໍຂອງອ້າຍຄຳ. ໂອ້ ແລ້ວກໍທາງໜ້າບ້ານນັ້ນກໍແມ່ນເອື້ອຍສຸກກັບເອື້ອຍແສນມາປູກ ເພື່ອນ້ອງຂາຍເບຍ. ໂດຍ ເອີ ເທື່ອໜ້າເທື່ອໃນຊິມາຢາມເດີແມ່ປ້າ. ບັກດອງພາມາ ຄັນເຊັ່ນ ໂອເຄ ອ້າຍຄຳໄປຕ້ອນເອົາກໍໄດ້ ລົດເຂົາກໍມີ ເຂົາໄປຫາບັກກີ້. ໂດຍ ໂດຍ ໂອເຄ ເອົາ ໂຊກດີເດີແມ່ປ້າ. ໂອເຄ ໂດຍ ບາຍ. ໂອເຄ ບາຍບາຍ. ບາຍ ໂຊກດີເດີ. ວັດໃຈ ນ້ຳງຶ້ມ. ໂອ້ຍ ຄຳຖາມ ແຕ່ສັ່ງ ນ້ຳເລກຢູ່ເທິງພຸ້ນເດ້ ພຸ້ນເດ້ ນ້ຳງຶ້ມໄປທາງຂວາ ນ້ຳເລກໄປຊື່. ນອນນີ້ ໂຄດສ່ຽວມາ ບໍ່ໄດ້ນອນ. ແຊວ ແຊວ ບໍ່ແລ້ວ ພວກເຂົາຖ່າຍນີ້ມັນສຽງໄປ ອັນນີ້ກັບມາຫຼັງເດີມ. ຢູ່ໃສນີ້? ເຮົາຢູ່ໃສນີ້? ບ້ານປາກຄອຍ ຢູ່ຊິຂຶ້ນທາລາດ ທາລາດ ຊິຂຶ້ນຫ້ວຍຫວາຍ ຊິຂຶ້ນຫ້ວຍຫວາຍ. ເອີ ຊິຂຶ້ນດາກເຂື່ອນ ຫ້ວຍຫວາຍ. ໂອ້ ເດີນນ້ຳງຶ້ມ ຜູ້ຢ້ານບໍ່ໄດ້ເວົ້າກັນນະ. ມັນຈະໄປຕາງອອກ ຕົ້ນໄມ້ອອກ ມັນກໍດິນເຈື່ອນແຫຼະ. ມັນບໍ່ໄດ້ຕາງ ເຂື່ອນນ້ຳງຶ້ມ. ດຽວນີ້ພາກັນອອກມາຮອດເທິງເຂື່ອນນ້ຳງຶ້ມ. ດຽວນີ້ເພິ່ນຊິພາກັນໄປລົງເຮືອ. ນີ້ເພິ່ນກໍຊິເປັນເຮືອນແພທະເລລາວ ເຣສຕໍຣອນ. ໄປບໍ່ມີຄົນໄປແລ້ວກັບ. ເອີ ລົງໄປເບິ່ງດູເປັນແບບໃດ. ຜູ້ໃດມັກໄປມັນມາທາງນີ້ລະຫວາ? ເນາະ ເຈົ້າຮູ້ບໍ່? ເຂົາຊິມາອາເມລິກາ ເຈົ້າຊ້າຍ ເຈົ້າຕ້ອງຢືນເບື້ອງຂວາເລີຍ. Now I have to go that side. ຖ່າຍໃຫ້ເບິດທຸກຄົນໄດ້ເບິ່ງນຳເນາະ. ສຳລັບຜູ້ໃດຍັງບໍ່ທັນໄດ້ມາ ຍັງບໍ່ທັນໄດ້ມາເຫັນ ອັນນີ້ກະງາມຫຼາຍ ໄດ້ອອກມາ. ລະວັງຫົວເດີຄັບ. ສາມເລີຍໂຈ້. ສະບາຍດີ ຄົນບ້ານນອກເດີ. ຄົນບ້ານນອກ ຄົນບ້ານນອກ. ໂອ້ beautiful ງາມຫຼາຍ. ເພິ່ນກໍມີຫຼາຍຮ້ານອາຫານ ທາງເພິ່ນກໍເປັນຮ້ານອາຫານ ນ້ຳງຶ້ມຊົມວິວ. ໂອ້ ຄັກຫຼາຍ. ໂອ້ ນີ້ຊິເປັນຮ້ານອາຫານ ເຮືອນແພທະເລລາວ ເຣສຕໍຣານ. ໂອ້ ນັ້ນຊິເປັນເຮືອນຄົວຂອງເພິ່ນ. ໂອ້ ມາທາງພີ້ກະຊິເປັນ ນີ້ກະຊິເປັນຄົນລະຮ້ານເນາະ. ໂອ້ ງາມ. ອັນນີ້ຫວຽດນາມໄດ໋ນີ້ ຫວຽດນາມລາວໄດ໋ ບໍ່ແມ່ນຫວຽດນາມໄທໄດ໋ນີ້ນະ ຫວຽດນາມລາວ. ເອົ້າ ເຮົາໄປຫວຽດນາມມາ ເອົາ ສັ່ງອາຫານ ຫວຽດນາມລາວໄດ໋ນີ້ນະ ສັ່ງອາ ຫານເລີຍຄັບ ແມ່ນບໍ່? ແຕ່ວ່າສັ່ງນີ້ເອົາໄປໃຫ້ ໂອເຄ. ເອີ ແຕ່ວ່າ ສັ່ງເອົາໂລດ ສັ່ງເອົາ ສັ່ງໄປ ແລ້ວກໍສັ່ງອາຫານ ຈະເອົາອັນໃດລະ ອາຫານເຂົາຂຽນລະ ເຂົາເອົາເຂົ້າໄປ ໃຫ້ແມ່ມາເບິ່ງເລີຍ ແມ່ເຈົ້າຊິເອົາກິນຫຍັງໄດ້. ເຈີເນາະ ໝູ່ກິນອັນໃດໄດ້ ໂດຍ ໄດ້. ອັນນີ້ເພິ່ນຊິສັ່ງອາຫານລະເອົາໄປຂຶ້ນເຮືອເນາະ. ເອີ ສັ່ງອາຫານຂຶ້ນເຮືອ ແລ້ວກໍເຮົາກໍຂີ່ເຮືອອອກ. ເຮືອລຳໃຫຍ່. ສະບາຍດີ ງາມບໍ່? ເອີ ງາມ ງາມ ໜ້າເຮືອນນີ້ງາມຫຼາຍ. ຊວນພີ່ນ້ອງບໍ່? ເອີ ໜ້າທີ່ຜູ້ໃດມາກໍມາຫຼິ້ນມາທ່ຽວທີ່ ເບິ່ງດູເຮືອເປັນແບບໃດ. ມານັ່ງຕົວນີ້ເດີ I know what's happening because the other models are just not. ເຮືອອອກແລ້ວນີ້. ນີ້ແຫຼະ ທຳມະຊາດສວຍງາມ. ມັນກໍມີຫຼາຍໄອແລນ. ດຽວນີ້ເພິ່ນຊິພາພວກເຮົາໄປອ້ອມໄອແລນເນາະ. ນີ້ ນີ້ແຫຼະ ທຳມະຊາດງາມຫຼາຍ. ສະບາຍດີ. ມັນມັກແກ້ວ. Daniel, how's the food? Good. ແຊບ ແຊບຫຼາຍ. ຫຼາຍເພິ່ນວ່າ. ຢ່າ ມີຄົນຢູ່ເສີຍເນາະ. ເຈົ້າວ່າບ່ອນນັ້ນຂາຍຫວດ. ຮະ? ຂາຍຫວດເຂົ້າກັບແບບເຂົ້າຢູ່ນີ້ວ່າຊັ້ນ. ຢູ່ນີ້ນະ? Yeah, right there. ໂອ້ ໂອເຄ ວ້າວ. Yes. ຄິດວ່າເຂົາເຈົ້າຊິພາມາແວ່ຕິ. ມາແວ່ມາຊື້ຊ່ອຍເຂົາເຈົ້າ. ມີຄົນຢູ່ເນາະ. ເອີ. ໂອ້ ມັນມີອັນຊື້ຢູ່ບໍ່? ເອົາໄປບໍ່ໄດ້ດອກ. ມັນມີໄມ້ຢູ່ບໍ່? ມັນມີສານເດ້ເນາະ. ມີໄມ້ ມີແຕ່ແປ້ນມາຕົກໄວ້ນັ້ນນະ ກົກນັ້ນນະ. ຢ່າບັງລາວເດ້. ເອົາ ໃຫ້ໄປບັງລາວບັດນີ້. ດຽວນີ້ກະພາກັນອອກມາຮອດໄອແລນ. First time ເຮົາໄດ້ມາຢຽບໄອແລນ ຢູ່ນ້ຳງື່ມ. ອັນນີ້ກໍຊິເປັນບ່ອນເພິ່ນຂາຍ. ໂອ້ ຊິເປັນແຮນເມດ ພາເຂົ້າ ພາເຂົ້າໃຫຍ່. ໂອ້ ໂຕນີ້ລາຄາ 220,000 10 ດອນ. 55,000 ກີບ. ເຮົາມາເບິ່ງທາງພີ້ເນາະ. ເພິ່ນກໍມີຮ້ານດຽວກັນບໍ່ ຫຼືວ່າ ໃຫຍ່ປານໃດ? ແບບມີຄົນເຂົ້າມານີ້ບໍ່? ຄົນເຂົ້າອອກໄປນອກຢູ່ບໍ່? ແບບ ວ້າວ ງາມຫຼາຍ. Use a little boat to go and buy food and stuff. ໂຕນີ້ 330,000 ລາຄາ 14 ໂດລາ. ນີ້ເດີ ບໍ່ໄດ້ແພງເນາະ. ຄັນຜູ້ໃດມາແຕ່ຕ່າງປະເທດນີ້ ລາຄາ 14 ໂດລາ ຫາຍາກນີ້. ອັນນີ້ຊິເປັນຂັນຕັກບາດ ຂັນຕັກບາດຂອງເພິ່ນ. ວ້າວ ແຮນເມດ ລາຄາ 180,000 ພໍດີປະມານ 7 ໂດລາ ຫຼື 8 ໂດລາລະ ປະມານ 8 ໂດລາເນາະ. 380,000 ແມ່. ເອົາກໍຫຼຸດໄດ້ເດີ ເອົາກໍຊິລະໃຫ້ 300,000 ແມ່. ເມືອຍາກ ໃສ່ກະເປົາເມືອຍາກຍາກ ອັນນີ້ແຫ້ງແຕກໄວແມ່. ແຕກ ຕິບເຂົ້າ 150,000 ຊິມີຢູ່ 150,000 ກໍຕົກຢູ່ປະມານໝ່ອງ 7 ໂດລາ. ໂອ້ ຜູ້ໃດຍັງບໍ່ທັນໄດ້ມາ ມາເບິ່ງເດີ ເພິ່ນມີສິນຄ້າຫຼາຍເນາະ. ອັນພວກນີ້ຊິເປັນແຮນເມດເບິດນີ້ ເປັນໄມ້ໄຜ່ເນາະ ໄມ້ໄຜ່ເພິ່ນເອົາມາສານນີ້ເນາະ. ລາຄາຂອງເພິ່ນກະແບບນີ້ແຫຼະ ສ່ວນຫຼາຍ 350,000 ເນາະ ເປັນກະເປົານີ້ເດີ. ງາມກ່ອນກະເປົາໂຄດ ແລ້ວກໍງາມກ່ອນກະເປົາລຸຍວິຕອນອີກນີ້ ລາຄາກໍຖືກກ່ອນອີກ 350,000 ຕົກຢູ່ປະມານໝ່ອງ ເດີ 15 ໂດລາ 15 16 ໂດລາເນາະ. ອັນນີ້ຊິເປັນຂອງປະເພນີບ້ານເຮົາ. So Daniel, is this your first time on the island? Yes, we didn't stop at the island last time. Me too. We went to some sort of a pier thing out in the middle of the water and got off the boat, went on it. It's like a structure that was left there from years ago. I don't know. I think it was like over that way. But I've never been here. She said there's like four families that are all related that live on this island. Wow. All relatives. Yeah. I've been here, you know, like maybe three times. Yeah. This is the first time they actually stop on the island. Yeah. It's nice. Yeah. Wow, you know. I'm wondering about this rock. It seems like river rock or something. It's like, how did this... Yeah. You know, like river usually kind of makes them smooth a little bit. How did this rock? ອັນນີ້ຊິເປັນຄັ້ງທຳອິດທີ່ພວກເຮົາໄດ້ມາຢຽບຢູ່ໄອແລນ. ມານຳພີ່ນ້ອງເນາະ ແລ້ວກະ FC ເພິ່ນມາຈາກຕ່າງປະເທດ. ນີ້ເດີ ຜູ້ໃດຢາກໄດ້ຕິບເຂົ້າ 150,000 150,000 ກໍປະມານ 7 ໂດລາ. ນີ້ກະເປົາງາມ. ອັນນີ້ 150,000 ຄັນເອົາຊິລະໃຫ້ໜ່ວຍລະແສນ. ອັນນີ້ນີ້ 190,000 ເອົາຊິລະໃຫ້ 150,000 ຊິລະໃຫ້ໜ່ວຍລະແສນ. ນີ້ກໍລາຄາ ໂອ້ ງາມຫຼາຍ. ໂອ້ ເພິ່ນຂາຍຮອດປາ ມີສົ້ມປາ ກໍມີປາແຫ້ງ ປານ້ອຍ. ປາແຫ້ງ ສົ້ມປາ. ເປັນຕາຮັກກັນຢູ່ຫວາ. ເອົາ ເອົາ ມັນຄືບໍ່ເຂົ້າລະນີ້ນະ. ໂອ້ ມັນຂອງນ້ອຍ. ອ່ະ ເຈົ້າໄປກ່ອນ. ໂອ້ ຊິເອົາເມືອໄຫວຢູ່ບໍ່? ມັນເບົາ ແຕ່ວ່າມັນໃຫຍ່. ໂອ້ ພີ່ນ້ອງໄດ້ເບິ່ງເນາະວ່າມີຫຍັງ. ໂອ້ ມີຮອດສາກ. ໂອ້ ໜັກເດີນີ້. ແລ້ວກໍມີຈອງ. ມັນມີຫຼາຍ. ນີ້ຊິເປັນແນວໃສ່ດອກໄມ້ ເປັນຖາດ ຕິບເຂົ້າໃຫຍ່. ໂອ້ ນີ້ເຮົາມາຂໍເບິ່ງບ່ອນທີ່ເພິ່ນ ໂອ້ ບ່ອນທີ່ເພິ່ນຢູ່ເດ້ນີ້ ບ່ອນເພິ່ນ ບໍ່ແມ່ນບ່ອນເພິ່ນເຮັດວຽກບໍ່ນີ້? ສານຕິບເຂົ້າຫຍັງແລ້ວນີ້ ຢູ່ແຖວນີ້. ເພິ່ນກໍລ້ຽງໄກ່. ໂອ້ ທາງເທິງພຸ້ນເຮົາກໍບໍ່ຮູ້ວ່າມີຫຍັງເນາະ. ອັນນີ້ສົງໄສຊິເປັນບ່ອນເພິ່ນຢູ່ ເປັນບ້ານ ແລ້ວກະສົງໄສເພິ່ນແຕ່ງຢູ່ແຕ່ງກິນຢູ່ພີ້. ໂອ້ ງາມຫຼາຍຢູ່ນອກນີ້ເນາະ. ອັນນັ້ນກໍຊິເປັນເຮືອຂອງພວກເຮົາຂີ່ມາ ແລ້ວກໍມີເຮືອມາອີກສອງລຳຢູ່ພຸ້ນ. ອັນຢູ່ນີ້ເພິ່ນເອີ້ນດອນອີ່ຫຍັງນີ້? ດອນຊ່ອງແຄບເຈົ້າ. ດອນຊ່ອງແຄບ. ດອນຊ່ອງແຄບ. ແມ່ນແລ້ວ. ໂອ້ ເປັນຫຍັງເພິ່ນຄືເອີ້ນດອນຊ່ອງແຄບ? ກະບໍ່ຮູ້ເດ້ ເພິ່ນຮ້ອງມາແຕ່ກີ້ພຸ້ນນະ. ບໍ່? ໂດຍ ເຮົາກໍບໍ່ຮູ້. ໂອ້ ມັນມີຊ່ອງວ່າງຕົວນີ້ນີ້ທີ່ບອກມັນແຄບໆ ເນາະ. ມັນຢູ່ໃກ້ກັນເນາະ. ແມ່ນ. ດອນຊ່ອງແຄບ ພວກເຮົາໄດ້ມາອັນນ່າ ຍ່າງຫຼິ້ນເນາະ. ເພິ່ນກໍມີສິນຄ້າແບບເຮົາເຫັນນີ້ລະ. ອັນດອນຊ່ອງແຄບນີ້ມີຈັກຄອບຄົວນີ້ຢູ່ນີ້? ມີຄອບຄົວດຽວເຮົານີ້ແຫຼະ. ຄອບຄົວດຽວ? ໂອ້ ເປັນດອນນ້ອຍເນາະ. ໂດຍ. ໂອ້ ແລ້ວກໍອັນມາເຮັດທຸລະກິດອັນນີ້ໄດ້ບໍ່? ຂາຍ. ແມ່ນເຈົ້າ. ໂອ້ ພວກເຮົາຢູ່ນີ້ແລ້ວກໍຄ້າຂາຍຢູ່ນີ້ເລີຍ. ຄ້າຂາຍຢູ່ນີ້ເນາະ. ໂດຍ. ໂອ້ ໂອ້ ຄອບຄົວດຽວ. ຂາຍແບບຊີ້ມາດົນແລ້ວບໍ່? ຫຼາຍປີແລ້ວເຈົ້າ. ຫຼາຍປີແລ້ວເນາະ. ແມ່ນ 10 ປາຍປີ. ເພາະວ່າຂ້ອຍມານີ້ສາມເທື່ອແລ້ວ ຫາກໍມາທຳອິດໄດ້ນີ້ ໂຕນີ້ນີ້. ອໍ ເຈົ້າບໍ່ເຄີຍເຂົ້າມາໃນເນາະ? ບໍ່. ໂອ້ ໂດຍໆ. ໄດ້ເລືອກເບິ່ງແມ່ນກະເປົາເຈົ້າ ເພື່ອມີໂຕມັກ. ກົດລົງມາເບິ່ງກໍໄດ້ເດີ. ດອນຊ່ອງແຄບ. ດຽວນີ້ອອກຄືນລະ. ພາກັນມາກິນເຂົ້າກິນນ້ຳນຳພີ່ນ້ອງລາວເຮົາມາຈາກ ອາເມລິກາ ເພິ່ນມາຢ້ຽມຢາມປະເທດລາວ. ມື້ນີ້ພວກເຮົາກໍຊິໄດ້ພາກັນກັບແລ້ວເນາະ, ຜູ້ໃດກໍອີ່ມເຂົ້າອີ່ມນ້ຳ ແລ້ວກໍອີ່ມອົກອີ່ມໃຈ. ໂອເຄ ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ມື້ນີ້ກໍເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.